ສະບາຍດີຍາມເຊົ້າ. ມື້ນີ້ພໍ່ໃຫຍ່ທອງດຳເອົາພາບບັນຍາກາດນ້ຳຕົກຕາດເຊທຶນຊອຍມາໃຫ້ພີ່ນ້ອງເບິ່ງ, ເບິ່ງທ້ອງຟ້າທ້ອງອາກາດ ມືດຄຶ້ມຢູ່ ຕອນເຊົ້າຂອງວັນອາທິດເດ້ມື້ນີ້ເນາະ. ມາໃຫ້ພີ່ນ້ອງເບິ່ງນ້ຳຕົກຕາດ ເປັນຕາອອນຊອນງາມຕາຫຼາຍໃດ໋ພີ່ນ້ອງເອີຍ. ນີ້ແຫຼະເພິ່ນວ່າທຳມະຊາດ ຢູ່ກັບເຮົາຕະຫຼອດເວລາ. ຕ່າງແຕ່ວ່າລະດູຝົນລະດູແລ້ງເທົ່ານັ້ນແຫຼະເນາະ. ເບິ່ງນ້ຳໃສງາມເຕັງຢູ່. ພາພີ່ນ້ອງມາທ່ຽວມາຊົມວ່າງາມຂະໜາດໃດ. ມື້ນີ້ກະອາກາດເຢັນດີ ມີໝອກໜາປົກຄຸມໄປທົ່ວນະ. ແຕ່ແນວໃດກະເປັນກຳລັງໃຈ ແລະກະສົ່ງກຳລັງໃຈໃຫ້ໝູ່ເພື່ອນທຸກຄົນເດີ. ມາສ້າງຝັນດ້ວຍກັນນະເດີພີ່ນ້ອງເດີ. ຖ້າເຮົາຝັນຢາກໄດ້ເງິນໃນອາກາດຂອງ AI ເພິ່ນ, ເຮົາກໍຕ້ອງເຮັດ ຕ້ອງທຳ ຕ້ອງສ້າງ ໃຫ້ຄວາມຝັນຂອງເຮົານັ້ນເປັນຈິງໃຫ້ໄດ້ ດ້ວຍການລາຍງານຕົວຕົນ. ນີ້ແຫຼະເພິ່ນວ່າ ທຸກເຊົ້າຕ້ອງລາຍງານຕົວຕົນບົນໂລກອອນລາຍ ໃຫ້ທຸກຄົນໄດ້ຮູ້ໄດ້ເຫັນໃບໜ້າໃບຕາຂອງເຮົາ ແລະໃຫ້ AI ເພິ່ນຈົດຈຳໃບໜ້າໃບຕາຂອງເຮົາວ່າເປັນແນວໃດ, ກິລິຍາມາລະຍາດ, ການປາກເວົ້າ, ນ້ຳສຽງຂອງເຮົາ ຕ້ອງສະແດງຕົວຕົນທຸກມື້ທຸກວັນໃຫ້ AI ເພິ່ນຮັບຮູ້ ຮັບໄດ້ເຫັນການເຄື່ອນໄຫວຂອງເຮົາເນາະ ແຕ່ລະມື້ແຕ່ລະວັນ ເຮັດຫຍັງແດ່ ທຳຫຍັງແດ່ ແລ້ວກໍໃຫ້ເພື່ອນຮູ້ເພື່ອນເຫັນນຳກັນ ແຕ່ລະມື້ແຕ່ລະວັນ ວຽກເຮົາ ໜ້າທີ່ຂອງເຮົາ ການໄປການມາ ການດຳລົງຊີວິດ ການເປັນຢູ່ແຕ່ລະມື້ແຕ່ລະວັນ. ສິ່ງສຳຄັນຕ້ອງຈິດໃຈ ໝັ່ນທຳຄວາມດີ ຢ່າບຽດບຽນຄົນອື່ນເຂົາ. ຊີວິດເຂົາກໍຄືຊີວິດເຮົານີ້ແຫຼະເນາະ. ທຸກໆຄົນຕ້ອງຮັກຊີວິດຂອງເຈົ້າຂອງ ຢ່າຫັນໄປມອງຄົນອື່ນວ່າດີວ່າຊົ່ວເນາະ. ກ່ອນຊິເວົ້າໃຫ້ຄົນອື່ນຕ້ອງຄິດເຫັນໂຕເອງເສຍກ່ອນວ່າ